ໂດຍ ສະບາຍດີ ຊື່ນ້ຳທິບເດີ ຕອນນີ້ເຮັດວຽກແຄຊເຊຍຢູ່ຮ້ານອາຫານ. ນ້ຳທິບໂສດຢູ່ບໍ່? ໂດຍ ໂສດ. ໂສດ. ເວລາວ່າງ ນ້ຳທິບມັກເຮັດຫຍັງເນາະ? ງານອະດິເລກສ່ວນຫຼາຍກະແມ່ນນັ່ງຢູ່ກັບຕົວເອງ ໃຊ້ຄວາມຄິດ ແລ້ວກະຈົດອີ່ຫຍັງເລື່ອງລາວທີ່ຜ່ານມາ. ຜູ້ຊາຍໃນສະເປັກ ນ້ຳທິບມັກຄົນປະເພດແບບໃດເນາະ? ຄັນຖ້າແມ່ນໜ້າຕາກໍຈະແມ່ນກາງໆ ທີ່ແບບເບິ່ງກັບເຮົາ ເບິ່ງຍ່າງໄປນຳກັນ ແລ້ວກໍຈະວ່າ ອຸ້ຍ ເໝາະສົມກັນແບບນີ້ ແລ້ວກໍຮອງລົງມາກໍຈະແມ່ນຄວາມສູງ. ອາຍຸບໍ່ສຳຄັນ. ສິ່ງສຳຄັນທີ່ສຸດໃນການແຕ່ງງານແມ່ນຫຍັງ? ນ້ຳທິບຄິດວ່າໜ້າຈະຄວາມສຳຄັນ ຄວາມເຂົ້າໃຈ ຄວາມເຂົ້າໃຈຕ້ອງມາກ່ອນ. ອາດຈະແບບເຂົ້າໃຈກັນຈັກ 70% ແລ້ວກະຄວາມຮັກ 30. ເດືອນໜຶ່ງ ນ້ຳທິບມີຄ່າໃຊ້ຈ່າຍເທົ່າໃດເຈົ້າ? ປະມານ 5 ລ້ານກີບ. ແລະ ຖ້າວ່າຢາກຝາກຂໍ້ຄວາມເຖິງແຟນ? ກະຢາກໃຫ້ແບບເປັນຄົນທີ່ແບບໃຈດີ ລະອຽດອ່ອນ ໃສ່ໃຈ. ນ້ຳທິບກະຈະຢາກບອກວ່າ ຂໍແຕ່ສະເໝີຕົ້ນສະເໝີປາຍໄດ້ບໍ່? ຄືຕອນແລກໆເຮົາແບບປະຕິບັດນຳກັນແນວໃດຫັ້ນນະ ຢາກໃຫ້ປະຕິບັດນຳກັນແນວນັ້ນ ແລະທີ່ສຳຄັນກະຄືໃຫ້ກຽດ ແລະກະຂໍເປັນຄົນທີ່ມີເຫດມີຜົນໄດ້ບໍ່? ຂອບໃຈນ້ຳທິບຫຼາຍໆ ມາສຳພາດກັນເລີ່ມຕົ້ນມື້ນີ້ເນາະ. ໂດຍ ຂອບໃຈຄືກັນ.